ສະບາຍດີ. ວິທະຍາໄລຄູຄັງໄຂຍິນດີຕ້ອນຮັບແຂກທຸກທ່ານທີ່ມາຢ້ຽມຢາມ. ພວກເຮົາມີຄວາມປີຕິຍິນດີເປັນຢ່າງຍິ່ງ ແລະ ຂໍເຊີນບັນດາທ່ານຮັບຊົມວິດີໂອຂອງວິທະຍາໄລຄູຄັງໄຂພວກເຮົາ ເພື່ອທຳຄວາມຮູ້ຈັກປະຫວັດຄວາມເປັນມາຕ່າງໆ ດັ່ງລາຍລະອຽດຕໍ່ໄປນີ້. ວິທະຍາໄລຄູຄັງໄຂເປັນສະຖາບັນການສຶກສາທີ່ມີຄຸນນະພາບ, ເປັນຄູ່ມືອາຊີບທີ່ດີເລີດປະເສີດດ້ວຍຄຸນນະທຳນຳໜ້າດ້ານການວິໄຈ. ວິທະຍາໄລຄູຄັງໄຂເປັນສະຖາບັນການສຶກສາທີ່ສືບທອດມາຈາກໂຮງຮຽນສ້າງຄູມັດທະຍົມສູນກາງ, ສ້າງຕັ້ງຂຶ້ນໃນປີ 1962 ຫາ 1963, ຕັ້ງຢູ່ຄັງຫົວນາໝີ່ ເມືອງຊຳເໜືອ ແຂວງຫົວພັນ. ໃນສົກຮຽນ 1965 ຫາ 1966 ໄດ້ປ່ຽນມາເປັນສ້າງຄູຊັ້ນກາງຂອງສູນກາງແນວລາວຮັກຊາດ, ຕັ້ງຢູ່ທີ່ເມືອງວຽງໄຊ ແຂວງຫົວພັນ. ໃນສົກຮຽນ 1978 ຫາ 1979 ໄດ້ປ່ຽນມາເປັນສ້າງຄູເລກ 3 ຂອງສູນກາງແນວລາວຮັກຊາດ ແລະ ໄດ້ຍ້າຍຈາກເມືອງວຽງໄຊມາຕັ້ງຢູ່ເມືອງຄຳ ແຂວງຊຽງຂວາງ. ໃນສົກຮຽນ 1995 ຫາ 1996 ໄດ້ປ່ຽນມາເປັນໂຮງຮຽນສ້າງຄູຊຽງຂວາງ, ຕັ້ງຢູ່ຄັງກິວ ເມືອງແປກ ແຂວງຊຽງຂວາງ. ວັນທີ 16 ຕຸລາ 1998 ໄດ້ປ່ຽນຊື່ເອີ້ນມາເປັນວິທະຍາໄລຄູຄັງໄຂຢ່າງເປັນທາງການຈົນເຖິງປັດຈຸບັນ. ວິທະຍາໄລຄູຄັງໄຂປະກອບມີຄະນະອຳນວຍການສາມທ່ານ, ມີສີ່ພະແນກ, ຫົກພາກວິຊາຄື ພະແນກບໍລິຫານການເງິນ, ພະແນກຈັດຕັ້ງກວດກາ ແລະ ປະກັນຄຸນນະພາບ, ພະແນກວິຊາການ, ພະແນກຄົ້ນຄວ້າວິທະຍາສາດ ແລະ ພັດທະນາວິຊາຊີບຄູ, ພາກວິຊາສ້າງຄູການສຶກສາກ່ອນໄວຮຽນ, ພາກວິຊາສ້າງຄູປະຖົມສຶກສາ, ພາກວິຊາສ້າງຄູພາສາລາວ, ພາກວິຊາສ້າງຄູຄະນິດສາດ-ຟີຊິກສາດ, ພາກວິຊາສ້າງຄູເຄມີສາດ-ຊີວະວິທະຍາ, ພາກວິຊາສ້າງຄູພາສາອັງກິດ ICT. ພ້ອມນີ້ຍັງປະກອບມີໂຮງຮຽນປະຖົມ ແລະ ມັດທະຍົມສຶກສາສົມບູນສາທິດວິທະຍາໄລຄູຄັງໄຂຕື່ມອີກ. ວິທະຍາໄລຄູຄັງໄຂມີພະນັກງານບໍລິຫານ ແລະ ຄູອາຈານທັງໝົດ 196 ທ່ານ, ໃນນັ້ນມີພະນັກງານບໍລິຫານ 15 ທ່ານ, ຄູອາຈານສອນໃນວິທະຍາໄລຄູ 127 ທ່ານ, ຄູອາຈານສອນອະນຸບານປະຖົມສາທິດ 21 ທ່ານ, ຄູອາຈານສອນມັດທະຍົມສາທິດ 33 ທ່ານ. ໃນນີ້ມີຄູອາຈານທີ່ຈົບລະດັບປະລິນຍາເອກສາມທ່ານ, ລະດັບປະລິນຍາໂທ 80 ທ່ານ, ລະດັບປະລິນຍາຕີ 73 ທ່ານ ແລະ ອະນຸປະລິນຍາຕີ 40 ທ່ານ. ນອກຈາກນີ້ຍັງມີຄູສອນທີ່ໄດ້ຮັບຕຳແໜ່ງວິຊາການຄູທັງໝົດ 85 ທ່ານ, ຕຳແໜ່ງຂັ້ນອາຈານຈຳນວນ 37 ທ່ານ ແລະ ຂັ້ນຜູ້ຊ່ວຍອາຈານຈຳນວນ 48 ທ່ານ. ວິທະຍາໄລຄູຄັງໄຂມີພາລະບົດບາດກໍ່ສ້າງ ແລະ ບຳລຸງຄູທີ່ມີຄຸນນະພາບເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມໃນແຕ່ລະໄລຍະ. ໃນນັ້ນ ວິທະຍາໄລຄູຂອງພວກເຮົາຈຶ່ງໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍແຜນຍຸດທະສາດ ແລະ ແຜນພັດທະນາວິທະຍາໄລຄູໃນຫຼາຍດ້ານ ເປັນຕົ້ນແມ່ນ ການຈັດການຮຽນການສອນ, ການພັດທະນາບຸກຄະລາກອນ ແລະ ການຄົ້ນຄວ້າວິທະຍາສາດ. ການຮຽນການສອນ. ວິທະຍາໄລຄູຄັງໄຂໄດ້ຈັດການຮຽນການສອນຕາມຫຼັກສູດສ້າງຄູທີ່ກົມສ້າງຄູກະຊວງສຶກສາທິການ ແລະ ກິລາວາງອອກ, ເຊິ່ງປະກອບມີຫຼັກສູດສ້າງຄູລ້ຽງເດັກອະນຸບານລະດັບຊັ້ນສູງ ແລະ ລະດັບປະລິນຍາຕີພາກປົກກະຕິ ແລະ ຕໍ່ເນື່ອງ, ຫຼັກສູດສ້າງຄູປະຖົມສຶກສາຊັ້ນສູງ ແລະ ປະລິນຍາຕີພາກປົກກະຕິ ແລະ ຕໍ່ເນື່ອງ, ຫຼັກສູດສ້າງຄູມັດທະຍົມສຶກສາລະດັບຊັ້ນສູງ ແລະ ປະລິນຍາຕີພາກປົກກະຕິ ແລະ ຕໍ່ເນື່ອງ ໃນສາຂາຕ່າງໆ ເຊັ່ນ ສາຂາຄູຄະນິດສາດ, ຟີຊິກສາດ, ເຄມີສາດ, ຊີວະວິທະຍາ, ພາສາລາວ, ພາສາອັງກິດ, ICT, ພູມສາດ ແລະ ປະຫວັດສາດ. ວິທະຍາໄລຄູຄັງໄຂມີສິ່ງອຳນວຍຄວາມສະດວກໃນການຈັດການຮຽນການສອນ ເຊັ່ນ ມີຫ້ອງທົດລອງເຄມີສາດ, ຟີຊິກສາດ, ຊີວະວິທະຍາ, ຫ້ອງເພາະເຊື້ອທີ່ມີອຸປະກອນການທົດລອງທີ່ທັນສະໄໝ, ມີຫ້ອງຄອມພິວເຕີ, ຫ້ອງຟັງສຽງ, ຫໍສະໝຸດ, ອຸປະກອນ ICT ເພື່ອນຳໃຊ້ເຂົ້າໃນການຮຽນການສອນໃຫ້ມີຄຸນນະພາບ ແລະ ສອດຄ່ອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມ. ຕະຫຼອດໄລຍະຜ່ານມາ, ວິທະຍາໄລຄູຄັງໄຂໄດ້ສຳເລັດການກໍ່ສ້າງ ແລະ ບຳລຸງຄູ ເພື່ອສະໜອງຄູໃຫ້ແກ່ໂຮງຮຽນສາມັນຕ່າງໆ ເປັນຈຳນວນຫຼາຍພັນຄົນ ແລະ ໃນສົກຮຽນ 2025 ຫາ 2026 ວິທະຍາໄລຄູມີນັກສຶກສາຄູຈຳນວນ 1,022 ຄົນ, ໃນນັ້ນມີນັກສຶກສາພາກປົກກະຕິຈຳນວນ 73 ຄົນ ແລະ ພາກຕໍ່ເນື່ອງຈຳນວນ 949 ຄົນ. ການຄົ້ນຄວ້າວິທະຍາສາດສົ່ງເສີມໃຫ້ມີການຄົ້ນຄວ້າດ້ານການວິໄຈ ແລະ ສ້າງນະວັດຕະກຳໃໝ່ໆ ເພື່ອນຳໃຊ້ເຂົ້າໃນການຮຽນການສອນ ແລະ ພັດທະນາທ້ອງຖິ່ນ ເຊັ່ນ ໃນແຕ່ລະປີ ຄູອາຈານພວກເຮົາໄດ້ເຮັດການຄົ້ນຄວ້າສຳເລັດຫຼາຍກວ່າ 10 ບົດ. ບົດຄົ້ນຄວ້າວິທະຍາສາດຈະມີສອງລະດັບຄື ລະດັບພາຍໃນວິທະຍາໄລຄູ ແລະ ລະດັບວິທະຍາໄລຄູ. ໃນນັ້ນວາລະສານວິທະຍາສາດວິທະຍາໄລຄູຂ້າງໄຂຂອງພວກເຮົາກໍໄດ້ສ້າງຕັ້ງຂຶ້ນໃນປີ 2024 ເຊິ່ງມີຊື່ວາລະສານແມ່ນ ວາລະສານວິທະຍາສາດ ແລະ ການສຶກສາຄູ. ມີທັງແບບອອນລາຍ ແລະ ແບບພິມເປັນເຫຼັ້ມພ້ອມ. ການຕີພິມຜ່ານມາແມ່ນສອງສະບັບຕໍ່ປີ. ນັບແຕ່ເດືອນ 10 ປີ 2025 ນີ້ເປັນຕົ້ນໄປ, ເປົ້າໝາຍແມ່ນສາມສະບັບຕໍ່ປີ. ປັດຈຸບັນພວກເຮົາໄດ້ຕີພິມໄປແລ້ວສອງສະບັບ. ການສົ່ງບົດຄົ້ນຄວ້າມາຕີພິມແມ່ນສາມາດສົ່ງທາງໜ້າເວັບໄຊ. ນອກຈາກນັ້ນ, ຄູອາຈານສອນຈຳນວນໜຶ່ງກໍຍັງໄດ້ໄປເຜີຍແຜ່ຜົນງານການຄົ້ນຄວ້າໃນລະດັບສາກົນນຳອີກ, ໂດຍສະເພາະເຜີຍແຜ່ທີ່ມະຫາວິທະຍາໄລກາລະສິນ ແລະ ມະຫາວິທະຍາໄລຂອນແກ່ນ ລາຊະອານາຈັກໄທ. ວຽກງານພັດທະນາຄູ ເປັນການຍົກສູງຄວາມຮູ້ຄວາມສາມາດແກ່ຄູອາຈານສອນໃຫ້ທຽບເທົ່າກັບພາກພື້ນ ແລະ ສາກົນ. ວິທະຍາໄລຄູຂ້າງໄຂໄດ້ມີການພັດທະນາຄູໃນຫຼາຍລະດັບ, ໂດຍມີການສົ່ງເສີມໃຫ້ຄູອາຈານສອນໃນສາຂາວິຊາຕ່າງໆ ໄປຍົກລະດັບວິຊາສະເພາະຊັ້ນສູງ, ປະລິນຍາຕີ, ປະລິນຍາໂທ, ປະລິນຍາເອກ ຢູ່ພາຍໃນ ແລະ ຕ່າງປະເທດ ແລະ ຍົກລະດັບທາງດ້ານທິດສະດີການເມືອງ ແລະ ການປົກຄອງພາຍໃນ ແລະ ຕ່າງແຂວງນຳອີກ. ພ້ອມດຽວກັນນັ້ນ, ຍັງສ້າງປະສົບການ ແລະ ຄວາມຊຳນານງານໃຫ້ແກ່ຄູອາຈານສອນໃຫ້ກາຍເປັນຄູມືອາຊີບ ເຊັ່ນ ເຂົ້າຮ່ວມການຝຶກອົບຮົມຢູ່ພາຍໃນ ແລະ ພາຍນອກຢ່າງກວ້າງຂວາງ, ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ຄູສອນແຕ່ລະໄລຍະ. ການພັດທະນາວິທະຍາໄລຄູຂ້າງໄຂ ເພື່ອເຮັດໃຫ້ວິທະຍາໄລມີຄວາມເຂັ້ມແຂງ ແລະ ຍືນຍົງຄຽງຄູ່ກັບສັງຄົມພວກເຮົາ, ມີການພັດທະນາທາງດ້ານບຸກຄະລາກອນ, ຜູ້ຮຽນ, ຫຼັກສູດ, ອາຄານສະຖານທີ່ ແລະ ສິ່ງແວດລ້ອມ, ການບໍລິຫານ, ການຮ່ວມມືກັບຊຸມຊົນ ແລະ ການຄົ້ນຄວ້າວິທະຍາສາດ. ບັນດາທ່ານທີ່ຮັກແພງ, ເຖິງແມ່ນວ່າວິທະຍາໄລຄູຂ້າງໄຂຂອງພວກເຮົາຈະໄດ້ຮັບຜົນສຳເລັດຫຼາຍດ້ານ, ແຕ່ເພື່ອຕອບສະໜອງ ແລະ ສອດຄ່ອງກັບຍຸກໂລກາພິວັດ, ຄູອາຈານຍິ່ງໄດ້ສືບຕໍ່ພັດທະນາຕົນເອງທາງດ້ານຄວາມຮູ້ຄວາມສາມາດ, ຄົ້ນຄວ້າວິທະຍາສາດການສອນໃຫ້ນັບມື້ນັບຫຼາຍຂຶ້ນຕາມລັກສະນະສາດ ແລະ ວິທະຍາສາດ. ຂໍຂອບໃຈ.